ບັດນີ້ເຮົາມາຕໍ່ກັນທີ່ຄົນປະເທດອັງກິດຊ່ວຍຊີວິດຫົງທີ່ວ່າຖືກຍິງທະນູໃສ່ຫົວຊອດທະລຸນັ້ນເອງ. ໃນວັນທີ 9 ກໍລະກົດທີ່ຜ່ານມາ, ເວັບໄຊ Daily Mail ຂອງອັງກິດໄດ້ລາຍງານວ່າ ເຈົ້າໜ້າທີ່ຈາກອົງການຊ່ວຍເຫຼືອສັດ RSPCA ໃນເຊເຊີຂອງປະເທດອັງກິດ ໃຫ້ຊ່ວຍຊີວິດຫົງໂຕໜຶ່ງທີ່ຖືກທະນູຍິງຊອດຫົວຖືກຫຼອດລົມ ແລະ ກະໂຫຼກຂອງມັນ ຫຼັງຈາກທີ່ມີຜູ້ພົບເຫັນຫົງໂຕດັ່ງກ່າວພະຍາຍາມດີ້ນລອຍນ້ຳ ໂດຍທີ່ລູກທະນູຍັງຄາຢູ່ຫົວ, ຈຶ່ງໄດ້ໂທແຈ້ງເຂົ້າມາອົງການຊ່ວຍເຫຼືອສັດ. ຕາມການລາຍງານຍັງໃຫ້ຮູ້ຕື່ມອີກວ່າ ເຫດການດັ່ງກ່າວໄດ້ເກີດຂຶ້ນເມື່ອວັນທີ 18 ມິຖຸນາທີ່ຜ່ານມາ, ໃນຂະນະທີ່ເຈົ້າໜ້າທີ່ອົງການຊ່ວຍເຫຼືອສັດມາຮອດຈຸດເກີດເຫດ, ຫົງໂຕດັ່ງກ່າວໄດ້ມີອາການສາຫັດ. ສັດຕະວະແພດຄິດວ່າອາດຈະບໍ່ລອດ, ເພາະວ່າລູກທະນູນີ້ແມ່ນໄດ້ເຈາະກະໂຫຼກ ແລະ ສຽດສະໝອງໄປພຽງມິລິແມັດ ແລະ ລູກທະນູອີກລູກໜຶ່ງສອດຜ່ານຄໍ ແລະ ຫຼອດລົມຂອງມັນ, ແຕ່ກໍເກີດປາຕິຫານ ເມື່ອຫົງໂຕດັ່ງກ່າວໄດ້ຜ່ານການຜ່າຕັດສຸກເສີນມາໄດ້ ແລະ ຍັງສາມາດຫາຍໃຈໄດ້ດີ ແລະ ໄດ້ພັກຟື້ນທີ່ໂຮງໝໍຂອງອົງການຊ່ວຍເຫຼືອສັດ. ປັດຈຸບັນເຈົ້າໜ້າທີ່ໄດ້ນຳຫົງໄປປ່ອຍຢູ່ທີ່ປ່າແລ້ວ. ໃນຂະນະດຽວກັນ, ເຈົ້າໜ້າທີ່ຍັງຕິດຕາມຫາຜູ້ທີ່ຍິງທະນູໃສ່ຫົງໂຕນີ້ ແລະ ໄດ້ລະບຸໂທດວ່າ ຜູ້ທີ່ທຳຮ້າຍ ຫຼື ຂ້າສັດ ແມ່ນໄດ້ຮັບໂທດປັບໃໝ 200 ລ້ານກວ່າກີບ ແລະ ຕິດຄຸກບໍ່ເກີນ 6 ເດືອນ. ເຈົ້າ, ກໍຖືວ່າເພິ່ນໄດ້ວາງມາດຕະການຢ່າງເດັດຂາດ ສຳລັບຜູ້ໃດທີ່ວ່າທຳຮ້າຍສັດ ຫຼືວ່າຂ້າສັດ.